ນີ້ໆ ໂອ້ ໝານແຮງ ໝານແຮງ ພີ່ນ້ອງເອີຍ ນີ້ ພີ່ນ້ອງ ຕູ້ເພິ່ນໝານແຮງກໍເພິ່ນໝານແລ້ວ ນັ້ນ ໂອ້ ງາບທາງນັ້ນກໍເອົາ ຍົກ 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 ເອົາລະບໍ່ບາດນີ້ ໂອ້ ມັນຫ່າງ. ສະບາຍດີພີ່ນ້ອງ ນີ້ ມື້ນີ້ຝົນຕົກເມັດຄືນພີ່ນ້ອງເອີຍ ແລ້ວບ່າວຈັນກໍອອກມາຢູ່ຄອງເດີນີ້ ເຫັນອ້າຍເພິ່ນມາແຕ່ບ້ານນາມົນພຸ້ນລະ ເພິ່ນມາໃສ່ມອງລະ ທາງນັ້ນກໍຕຶກກະດົງ ບ່າວຈັນກໍເອົາແຫມານັ້ນນະພີ່ນ້ອງເອີຍ ນີ້ ແຫກັບມອງນີ້ແຫຼະ ວ່າຈະໃສ່ນະ ແຕ່ວ່າອ້າຍເພິ່ນໃສ່ກ່ອນລະພີ່ນ້ອງ ນັ້ນ. ໂອ້ ວ່າຈະຕັນເອົາຄອງນີ້ແຫຼະ ຕັນຊ້ອນກັນບໍ່ອ້າຍ? ນີ້ ເບິ່ງແມ່ເພິ່ນຫາປາຢູ່ພີ່ນ້ອງເອີຍ ຮະ ມອງທີແຫຼະ ຊຸບອັນນ່າ ຊຸບຈີ້ຊຸບປູນີ້ນະ ໂອ້ ອັນນັ້ນມອງສອງເນາະ ຂອງຂ້ອຍໃສ່ນີ້ກໍໄດ້ຊັ້ນນີ້ ໂອ້ ນີ້ເພິ່ນຕັນທາງນີ້ແດ່ ທາງນີ້ແດ່ລະພີ່ນ້ອງເອີຍ ອໍ. ແມ່ນບໍ່? ໂອ້ ຍົກໃຫ້ເບິ່ງແດ່ດູ ນັ້ນ ນີ້ ພີ່ນ້ອງ ເພິ່ນໃສ່ທາງພຸ້ນ ເພິ່ນໄດ້ໂຕໃຫຍ່ໂຕໜຶ່ງແລ້ວເພິ່ນ ໂອ້ ເພິ່ນເຮັດເບິ່ງແມ່ຄັກໄດ໋ພີ່ນ້ອງເອີຍ ນັ້ນ ເພິ່ນໃສ່ຂີ້ກະຕຸກ ຍ່າງຄັກແນ່ ຄັກລະບໍ່ແບບນີ້ນີ້. ເຮົາຍັງບໍ່ຮູ້ວິທີເຮັດໄດ໋ ພີ່ນ້ອງເບິ່ງ ຄັກຫຼາຍ ຄັກຫຼາຍ ນັ້ນ ອໍ ໝານ ໝານ ໝານແລ້ວ ໝານແລ້ວ ເຈົ້າຈະໝານແລ້ວ ຂ້ອຍວ່າຈະມາຕັນມອງຢູ່ນີ້ແຫຼະ ຂ້ອຍກໍວ່າ. ມອງກໍມັນເລິກເດ້ ຕອນລະ 4-5 ແມັດ ອໍ ນ້ຳກຳລັງຈະມານະພີ່ນ້ອງ ຝົນເມັດຄືນໄດ໋ມື້ນີ້ນະ ປາດໂທ້ ຫັ້ນເພິ່ນໃສ່ຢູ່ນີ້ກະດ້າງໜຶ່ງໄດ໋ ຢູ່ທາງນີ້ກະດ້າງໜຶ່ງ ມັນຕັດເຄິ່ງເດ້ ມັນຕັດເຄິ່ງເດ້ ຫັ້ນນະ ມັນຕໍ່ໂລດ ໄດ້ 20 ປາຍແມັດ. ນີ້ ພີ່ນ້ອງມາເບິ່ງກັບວິຖີຊີວິດຂອງ ອັນນ່າ ພໍ່ແມ່ພີ່ນ້ອງເຮົາຫາປາໄດ້ພີ່ນ້ອງເອີຍ ວິຖີຊີວິດການຫາຢູ່ຫາກິນຂອງ ອັນນ່າ ພີ່ນ້ອງບ້ານເຮົານະ ຕຶກແຫແຊມອງແບບນີ້ລະ ບໍ່ມີເຮືອກໍເພິ່ນກໍໃຊ້ແບບນີ້ກໍໄດ້ຄືກັນພີ່ນ້ອງເອີຍ ນີ້. ເຮົາຈຶ່ງກະແປງແຫກ່ອນ ແປງແຫນີ້ແຫຼະ ແຫເຄີຍຫາຢູ່ຫາກິນໄດ໋ ຍັງມີຮອບໜຶ່ງຫັ້ນນະ ຮອບໜຶ່ງຫັ້ນ ທີ່ວ່າຝົນບໍ່ຕົກ ນ້ຳບໍ່ເຂົ້ານີ້ ນ້ຳຖ້ວມຢູ່ຫັ້ນ ແລ້ວກໍປາອອກມາຈາກໜອງເຂົານີ້ ໂອ້ ໄປໂລດ ບໍ່ທັນນະ ຕຶກກະດົງ ໃສ່ເບັດ ໃສ່ມອງ ໂອ້ ຖືກດີເດີ ຢູ່ຫັ້ນກໍໄດ້. ຮະ ນີ້ ບ່ອນອັນນ່າ ຊຸມຫົກຫັ້ນກໍໄດ້ ແຕ່ວ່າອ້າຍຢູ່ທາງພຸ້ນເນາະ ອີ່ພໍ່ຢູ່ທາງພຸ້ນ ບໍ່ແມ່ນເຊີນມາທາງພີ້ເດ ໂອ້ ປີນີ້ເຮົາບໍ່ມີ ຢູ່ໃຫ້ມັນເປັນວຶງດີ ບໍ່ໄລ່ແບບນີ້. ເອົາ ບ່າວຈັນຈະໃສ່ມອງຕັນຢູ່ນີ້ກ່ອນພີ່ນ້ອງເອີຍ ມອງທີດອກຂອງອ້າຍເພິ່ນເປັນມອງຫ່າງ ເອົາລະຕັນຢູ່ນີ້ໂລດ ນີ້ ຕັນບ່ອນປ່າພີ້ລະ ຈັກໜ້ອຍມື້ໜຶ່ງມັນລະກໍມາເບິ່ງເນາະພີ່ນ້ອງເນາະ. ຂ້ອຍມາຂວາງບາດໜຶ່ງ ແຕ່ຊຸດກ່ອນນີ້ 12 ໂຕໄດ້ບາດດຽວໄດ໋ ແນ່ວ່າລະ. ໂອ້ຍ ມອງເກົ່າພີ່ນ້ອງເອີຍ ຫຼາຍປີແລ້ວບໍ່ໄດ້ໃສ່ ແລ້ວກະຍົງເວີຍ ຍົງແທ້ຍົງວ່າ ພີ່ນ້ອງເບິ່ງໂລດຫັ້ນ ມັນຊິໄດ້ຢູ່ບໍ່ແບບນີ້ນີ້? ເອົາ ເກາະຢູ່ນີ້ພີ່ນ້ອງ ນີ້ ລຽບຮ້ອຍ ນັ້ນ ສະບາຍດີ. ບັນຍາກາດຫາຢູ່ທົ່ງຢູ່ທ່າ ຢູ່ແຄມນ້ຳແຄມໜອງໄດ໋ ເພິ່ນຫາປາ ໃຫ້ມັນໝານເດີ ໝານເດີ. ໂອ້ ຢາກອັນນ່າ ຂ້າມໄປທາງພຸ້ນນະ ຢາກໄປຕໍ່ນົກອີຕຸ່ມຫັ້ນນະ ບ່ອນນາເຂົ້າເຂົານີ້ ຢູ່ຫັ້ນ ຄັນໄປຕໍ່ນະ ບໍ່ຮອດ 10 ປາຍນາທີນະ ມາໂລດນະ. ນົກຫັ້ນໃຫຍ່ກວ່າ ຫັ້ນພີ່ນ້ອງ ປາຖືກມອງລາວລະ ເຫັນບໍ່? ນີ້ ປ້ອມມັນຕີງຂະຍຸບຂະຍຸບຢູ່ນີ້ນະພີ່ນ້ອງເອີຍ. ນີ້ໆ ມັນຖືກຢູ່ນີ້ລະພີ່ນ້ອງເອີຍ ຖືກແລ້ວໄດ໋ ເພາະວ່າປາເລີ່ມເຂົ້າປ່າຫຍ້ານີ້ນະ. ນີ້ ຖືກລະ ເຮົາລໍຖ້າເພິ່ນຈັກແປັບໜຶ່ງ ເຮົາກໍຈະເບິ່ງເພິ່ນຢາມມອງອີກໄດ໋ ເພິ່ນຖ້າເຮົາເດ້ພີ່ນ້ອງ ຢູ່ພຸ້ນໄດ໋ພີ່ນ້ອງ ນັ້ນ. ໄປເບິ່ງອ້າຍເພິ່ນ ເພິ່ນຢາມມອງແລ້ວໄດ໋ພີ່ນ້ອງເອີຍ ໄດ້ຈັກໂຕບໍ່ຈັກແຫຼະ. ເຮົາຈອບນະຂວາງແຫນະພີ່ນ້ອງເອີຍ. ໝານຈັກໂຕເກາະ? ຈັກໂຕ? ນີ້ ອັນນີ້ກໍນີ້ ຢູ່ນີ້ກໍເອົາອອກກັນໄໝ? ເພິ່ນໝານລະສອງສາມໂຕໄດ໋ພີ່ນ້ອງ. ອໍ ນີ້ ຕົ້ນນີ້ຕ້ອງມັດໄວ້. ເຫັນບໍ່ນະ? ແມ່ນ ບໍ່ຊັ້ນມອງໄຫຼໄດ໋ເນາະ. ໄຫຼໄມ້ເອົາເລີຍ. ໂອ້ ນີ້ສາມໂຕ ນີ້ໆໆ ຢູ່ໃນຫັ້ນພີ່ນ້ອງ ມອງເພິ່ນ ໂອ້ ມອງຍາວມອງໃໝ່ກໍ ເພິ່ນຈະລົງຢູ່ນີ້ເນາະ. ວ້າ ປາອອກຢູ່ຫັ້ນນາ ຂ້ອຍຈະໄປທາງນັ້ນກ່ອນ. ນີ້ໆໆ ຂ້ອຍຈະໄປຂວາງແຫຢູ່ຫັ້ນກ່ອນ. ພີ່ນ້ອງ ປາອອກຢູ່ນີ້ນະ ອອກບ່ອນນີ້ແລ້ວກໍອອກເຊົາ ອອກເຊົານະນີ້. ເພິ່ນອອກມາໃສ່ຢູ່ນີ້ອີກລະພີ່ນ້ອງ ໃສ່ຢູ່ທາງໃນແລ້ວກໍໃສ່ມາທາງນອກນີ້ ເພາະວ່ານ້ຳຂຸ່ນນີ້ ແນ່ນອນປາຕ້ອງເຂົ້າຢູ່ແຖວນີ້ນະ. ນີ້ ອໍ ສະບາຍໄດ໋ ອ້າຍເພິ່ນເຮັດກໍດີແນວໜຶ່ງພີ່ນ້ອງ ເຮົາລະລອຍໃສ່ແລ້ວກໍຍາກເອົາແທ້ວ່າ ຫຍຸ້ງຫົວແລ້ວບັດນີ້ແນວນີ້. ພີ່ນ້ອງເຮົາເບິ່ງ ເບິ່ງພວກເພິ່ນເຮັດຖືກແລ້ວໄດ໋ນີ້ ເຫັນບໍ່ນີ້ພີ່ນ້ອງ? ນີ້ ນີ້ ໝານລະເພິ່ນນັ້ນນະ ເພິ່ນຫາມາໃສ່ເມື່ອກີ້ໄດ໋ພີ່ນ້ອງ ເຂົ້າໄວເດ້. ຢູ່ຫັ້ນກະ ປາຂາວຫັ້ນແຫຼະ. ນີ້ໆໆ ເຫັນບໍ່ນີ້ພີ່ນ້ອງນີ້ ເພິ່ນໝານແລ້ວນະ ນີ້. ໂອ້ ໝານແຮງ ໝານແຮງ. ດຽວພີ່ນ້ອງເອີຍ ເຮັດແຊ່ປະມັນຢູ່ນີ້ລະ ໃສ່ມອງສອງຊ້ອນພີ່ນ້ອງເອີຍ. ຈັກໜ້ອຍປະຢູ່ນີ້ມື້ໜຶ່ງກະ ອໍ ຍັງບໍ່ເຂົ້າເທື່ອ ມັນເຂົ້າຢູ່ບ່ອນປານີ້ແຫຼະ ປາຫຍ້ານີ້. ນັ້ນນະ ແມ່ຕູ້ເພິ່ນກໍເມືອຂວາງ ມາຕົກປາລະ. ວ່າຊິໄປພຸ້ນເດ້ ເພິ່ນຫາກໍມາໄດ້ ບ່ອນປະຈຳການເພິ່ນໄດ້ ເພິ່ນມັກຕົກຢູ່ຫັ້ນລະນີ້ພີ່ນ້ອງນີ້ ເຫັນບໍ່? ໄປແລ້ວນີ້ໄດ້ຜູ້ລະ 3 ໂລພຸ້ນ. ນັ້ນ ມີແຕ່ປາຂະແຍງຄັນຊັກຄື. ປາແມ່ນ ເຂົາໄປເປັນຄືກັນ ມັນເປັນຈັດສັນຂອງພວກເຈົ້ານາຍຢູ່ຫັ້ນນະ. ເພິ່ນເຄີຍມາຕົກຕະຫຼອດກໍພີ່ນ້ອງເອີຍ ຕົກຕະຫຼອດເພິ່ນກໍໄດ້ໄດ໋ ເທື່ອລະໂລ 2 ໂລ 3 ໂລ ເພິ່ນໄດ້ ເພິ່ນມາຕອນໃດກໍໄດ້. ມື້ນັ້ນຕຸກເກນໄປຕຶກຢູ່ກ້ອງຫັ້ນ ຫັ້ນຫຼາຍເດ້. ຕູ້ເພິ່ນ ແມ່ຕູ້ເພິ່ນຫາກໍມານີ້ ຕົກປາໝານແລ້ວພີ່ນ້ອງເອີຍ. ນີ້ ຍັງຈົ່ມຫາເຈົ້າ ດີໃຈເດ້ ທຸກຄ່ຳກໍມາໃສ່ມອງເດ້. ສຸດຄວາມມາບໍ່ລະ. ເອົາບັນຍາກາດມາຢູ່ທົ່ງຢູ່ທ່າມາຝາກມາຕ້ອນກັນພີ່ນ້ອງເອີຍ ບໍ່ໄດ້ຫາປາກັນນີ້ ເບິ່ງອ້າຍເພິ່ນນະ ຕຶກກະດຸງຢູ່ພຸ້ນລະ ເພິ່ນເຊມອງ ນີ້. ເອົາ ງັບ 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 ງັບ. ໂອ້ ນີ້ໆໆໆ ເອົາແລ້ວບາດນີ້ນະ. ນີ້ພີ່ນ້ອງເອີຍ ໂອ້ ປາກະແຍງພີ່ນ້ອງເອີຍ ວ່າແລ້ວປາກະແຍງເດ້ນີ້. ແຕ້ມສອງແລ້ວ ເພິ່ນໄດ້ແລ້ວເດ້. ເຫັນບໍ່ພີ່ນ້ອງ? ນີ້ ນີ້ພີ່ນ້ອງເຫັນບໍ່? ນີ້ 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 ໂອ້ ໝານແຮງ ໝານແຮງ ພີ່ນ້ອງເອີຍ. ນີ້ ພີ່ນ້ອງ ຕູ້ເພິ່ນໝານແຮງກໍເພິ່ນໝານແລ້ວ. ນັ້ນ ໂອ້ ງັບທາງນັ້ນກໍເອົາ ຍົກ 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 ເອົາລະບໍ່ບາດນີ້. ໂອ້ ມັນຫ່າງ. ປາຖືກແຮພີ່ນ້ອງເອີຍ ບໍ່ຮູ້ວ່າມັນຈະຢູ່ບໍ່. ຕິ້ນຕຶບໆໆໆຢູ່. ແມ່ຕູ້ເພິ່ນ ເບັດຖືກມອງລະບາດນີ້ນະ. ອອກແລ້ວບໍ່? ເຄີຍເຫັນປາຖືກຢູ່ພີ່ນ້ອງ ຕຸບໆໆນີ້ ບໍ່ຮູ້ວ່າຈະຢູ່ບໍ່. ໂອ້ ນຳກັນ ດຶງເລີຍ ດຶງເລີຍ. ໂອ້ ອາໂທ້ ໂອ້ ຖືກໂຕໜຶ່ງພີ່ນ້ອງ. ໂອ້ ສອງໂຕ ນີ້ ສອງໂຕພີ່ນ້ອງ ນີ້. ໂອ້ ໝານສອງແຕ້ມພີ່ນ້ອງເອີຍ ນີ້ ໝານ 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 ໝານ. ເອົາອອກກ່ອນ. ໝານສອງແຕ້ມລະ ເຮົາກໍ ນີ້ ໝານສອງແຕ້ມ ສອງແຕ້ມກໍເອົາ ສອງແຕ້ມກໍເອົາ. ນີ້ ໂອ້ ຖືກແລ້ວ ຖືກແລ້ວພີ່ນ້ອງ ຖືກແລ້ວພີ່ນ້ອງເອີຍ. ມັນຈະຢູ່ບໍ່? ຖືກແລ້ວ ອອກແລ້ວບໍ່? ມັນມີສຽງຕຳຕຶບໆໆໆເດ້. ເບິ່ງນຳກັນພີ່ນ້ອງ ໝານບໍ່ ໝານບໍ່? ຕຳຢູ່ໄດ໋ພີ່ນ້ອງ ແຕ່ອອກກໍບໍ່ຈັກ. ງັບ ໂອ້ ໂອ້ ໝານແຕ້ມ ແຕ້ມໜຶ່ງ ແຕ້ມໜຶ່ງ ນີ້ ແຕ້ມດຽວອອກແລ້ວພີ່ນ້ອງເອີຍ. ບໍ່ແມ່ນແຕ່ໂຕດຽວນີ້ເດີ ມີຫຼາຍແລ້ວ ອອກແລ້ວ. ອຸ້ຍ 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 ນີ້ ນີ້ ໄດ້ລະ ສາມແຕ້ມ ຮະ. ມີສອງແຕ້ມ. ສາມແຕ້ມແລ້ວນີ້. ໂອ້ ຍັງຢູ່ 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 ຍັງຕຳຢູ່ ຍັງຢູ່ ຍັງຢູ່ພີ່ນ້ອງເອີຍ. ອອກບໍ່? ດຶງຂຶ້ນບາດນີ້ນະ. ໂອ້ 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 ຖືກໂຕໜຶ່ງພີ່ນ້ອງເອີຍ. ໂອ້ ຖືກແຕ່ໂຕດຽວນີ້ພີ່ນ້ອງ. ໂອ້ຍ ຖືກທາງນອກຊ້ຳພີ່ນ້ອງເອີຍ. ສົມພໍມັນອອກຫັ້ນນະ ຫັ້ນນະ ຖືກໂຕດຽວ ໂຕດຽວກໍຢ່າພີ່ນ້ອງເອີຍ. ໝານໂຕໜຶ່ງ ໝານໂຕໜຶ່ງນີ້ ໂອ້. ເຮົາກໍໄດ້ສີ່ໂຕແລ້ວບາດນີ້ນະ ໄດ້ປີ້ງຢູ່. ປະນີ້ກ່ອນ. ເອົາ ເຮົາກໍບໍ່ໄດ້ປາກັບພີ່ນ້ອງເອີຍ ນີ້ ເອົາບັນຍາກາດກັບພີ່ກັບອ້າຍເພິ່ນນີ້ລະ ເພິ່ນຫາຢູ່ຫາກິນນີ້ ໝານລະເພິ່ນນະ ເພິ່ນປົດປາລະ. ມາ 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 ພາພີ່ນ້ອງມາເບິ່ງນຳກັນນີ້ລະພີ່ນ້ອງເອີຍ. ຝົນຕົກຟ້າຫ່າແບບນີ້ນີ້. ເພິ່ນກຳລັງປົດປາເດ້. ປາກະແຍງຕິນີ້ນະ. ຂ້ອຍຊອກສູດເຫຍື່ອນະມາໃສ່ປາກະແຍງເອົາກ່ອນ. ເອົາກະຊາມາໃສ່ເອົາ ເອົາກະຊາແລ້ວມາໃສ່ ຖິ້ມລົງໜອງນີ້ແຫຼະ. ນີ້ເນາະ ເບິ່ງນີ້ເພິ່ນຖືກເລີຍເດ້. ໂອ້ ນີ້ ນີ້ ຕິນດອງໆຢູ່ຫັ້ນ ພີ່ນ້ອງເຫັນບໍ່ນີ້? ນີ້ ສອງໂຕ ສອງໂຕ ສາມໂຕ. ທີມງານເຈົ້າແຫຼະ ສາມໂຕ ມັນຊິໜີມັນນະ. ຕົວມອງຂ້ອຍປະຢູ່ຫັ້ນແຫຼະ ບໍ່ເກາະນະ ໝົດເບັດເຈົ້າແລ້ວເດ້ ຢູ່ໂຕນີ້ຊື່ໆ. ເພາະອັນນີ້ມັນຢູ່ໃນນີ້ເດ້ ນີ້. ອໍ 9 ໂມງຍັງແລ້ວຈັ່ງຊິໄປ ໄປເອົາຫຍັງ? ປາ. ໂອ້ ໝານ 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 ໝານເດີ ໝານເດີ. ນີ້ນະ ມອງເພິ່ນມອງໃໝ່ເດ້ ມອງດີ ມອງໃໝ່ກໍ. ເອົາ ພໍໄປໃສ່ລະວາສະນາ. ໂອ້ ປ່ຽນເອົາຕົວທີອີກຫວາ? ອັນກະດຸ້ງຫັ້ນ ອັນຊື້ຢູ່ໃສກໍ? ໂອ້ຍ ໜອງບົວນີ້ກໍ ໂອ້ ແພງຢູ່ຫວານີ້? 50-60 ປະມານ 50-60 ພັນຫວາ? ໂອ້ 55 ພັນ. ຄັນນ້ອຍນີ້ຄັນລະ 35 45. ສະບາຍຄັກ. ໂອ້ຍເນາະ ເຈົ້າກໍເວົ້າເນາະ. ຈະກູ້ມອງ ຂອງເພິ່ນຈະເອົາອອກກ່ອນວ່າຊັ້ນລະ. ເຈົ້າລະໃຈຮ້ອນນະດີ ມາລຸນໝູ່ແລ້ວມາໄລ່ໝູ່ໜີ ບັດນີ້ປະ ຊັ້ນກໍບໍ່ຈົ່ມຫາແລ້ວເນາະ. ກຳລັງຈົ່ມມາ ໂອ້ຍ ທຸກຄຳບໍ່ມາເຮັດເນາະ ໂອ້ໂຫ ມາແລ້ວ. ໂອ້ຍ ບໍ່ໄດ້ສະຫວັນ. ກໍຍັງວ່າລະວ່າກັນຢູ່ມື້ນີ້ ໂອ້ ຕູ້ຄຳບໍ່ມາຕົກປາລະບໍ່ ຊັ້ນນີ້ ກຳລັງຈົ່ມຫາກັນ ໂປ້ໂວ້ມາ ໂອ້ ບໍ່ຕາຍງ່າຍດອກ. ຈົນລືມວ່າຫຼານເຂີຍ ຫ່າງເອີຍ. ໄລ່ຫຼານເຂີຍໜີ. ທາງພຸ້ນນະ ເພິ່ນປ່ຽນກະດຸ້ງໃໝ່ລະ ໂຕເມື່ອກີ້ນະແມ່ນໂຕຫາງ ດຽວນີ້ເພິ່ນລົງໂຕທີລະ ພີ່ນ້ອງເອີຍ. ເອົາໂຕທີລົງແນວໃດກໍຕ້ອງແນ່ນອນໝານລະບາດນີ້ນະ ໂຕນ້ອຍໂຕໃຫຍ່ເຂົ້າໝົດລະນີ້ນະ. ພີ່ນ້ອງເອີຍ ນີ້ຢູ່ພຸ້ນກໍນີ້ ແບກຄັນອັນກະດຸ້ງມາແລ້ວນີ້ ສອງຄົນພີ່ນ້ອງ. ມາຕົກປາຢູ່ຄອງ ຢູ່ລົງ ຢູ່ຄົງຢູ່ທ່ານີ້ແຫຼະພີ່ນ້ອງ. ນີ້ ຕຶກເບັດກໍມີ ກຳລັງໃສ່ມອງຢູ່ກໍມີ ຕຶກກະດຸ້ງກໍມີ ກຳລັງມາຢູ່ກໍມີ ພີ່ນ້ອງເອີຍ. ໂອ້ ຝົນຕົກ ນ້ຳກຳລັງຂຶ້ນ ພໍ່ແມ່ພີ່ນ້ອງກຳລັງລົງຫາປູຫາປາ ພີ່ນ້ອງເອີຍ. ເອົາ ສະບາຍດີພີ່ນ້ອງ ເຮົາຈະມາຢາມມອງກ່ອນພີ່ນ້ອງເອີຍ ມອງກໍບໍ່ຖືກດອກ. ນີ້ ໜ້າເພິ່ນໃສ່ຢູ່ທາງພຸ້ນລະ. ຈະໄດ້ເກັບມອງກ່ອນ ບາດໜ້າຈຶ່ງມາໃສ່ໃໝ່ເນາະ. ໄດ້ຫຼາຍແລ້ວຫວາບາດນີ້ນະ? ໄດ້ ຍົກໃຫ້ເບິ່ງແດ່ດູ. ນີ້ ຫານເຈົ້າໄດ້ນຳມາຕາມຫຼັງລະກັບແລ້ວເດ້ບາດນີ້ ໄດ້ຫຼາຍແລ້ວຕິບາດນີ້ນະ? ຫຼາຍແລ້ວ ເພິ່ນເມືອແລ້ວ. ເກັບມອງກ່ອນພີ່ນ້ອງ ບາດໜ້າຈັ່ງມາລົງໃໝ່ເນາະ. ແມ່ຕູ້ໄດ້ຫຼາຍແລ້ວບໍ່? ໂອ້ ເອົາ ມີຄົນເບິ່ງກໍໄດ້ເລີຍເນາະ. ໄດ້ ມັນມີແຕ່ວິວ. ມັນກໍຂຶ້ນກັບວິວ ຂຶ້ນກັບຄົນ ອຸປະກອນຫຼາຍເດ້. ຖ່າຍຕົວນີ້ ຈັບໂຕຕົວນີ້ເລີຍ. ໂອ້ ແມ່ຕູ້ເອີຍ ເຈົ້າຢູ່ທາງນັ້ນນະ. ໂອ້ ອ້າວ ພີ່ນ້ອງ ສຳລັບຄລິບນີ້ກໍສະແດງຄວາມຂອບໃຈເດີ ທີ່ເຂົ້າມາຮັບຊົມນະ. ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມກັນແດ່ພີ່ນ້ອງເອີຍ. ໂອກາດໜ້າຟ້າໃໝ່ຄ່ອຍພໍ້ກັນ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ສະແດງຄວາມຂອບໃຈ ບາຍບາຍ ໄປກ່ອນແລ້ວ. ເຮົາເດີ ຄືວ່າ ຄືແມ່ຕູ້ວ່າ ເຮົາຄົນຕ່າງຖິ່ນມາເດ້ ເຮົາຄົນຜູ້ ເຂົາເອີ້ນວ່າຜູ້ອົບພະຍົບໄດ໋ເຮົາ. ເຂົາເຈົ້າບໍ່ຢາກໄປນີ້.